ເຄ ໃນທີ່ສຸດເຮົາກໍຊິໄດ້ໄປແລ້ວ ຟູເດ ອັນນີ້ເນາະ ອັນນີ້ແພັກເກັດ ມີແຜນທີ່. ປົກກະຕິເຮົາເຫັນແຕ່ໂຕເສັ້ນສີແດງນີ້ ປຶບ ອັນນີ້ໂຕເຄື່ອງມືກໍເປັນໂຕເສັ້ນສີຂຽວ. ໂຕນີ້ນີ້ ນີ້ເຮົາເຮັດແລ້ວຫຼາຍຮອບແລ້ວ ນີ້ປະມານສາມສີ່ຮອບແລ້ວ. ບາດນີ້ໂຕນີ້ເນາະ ຟູເດ ໂຕນີ້ເລີຍ ເລີ່ມຕັ້ງແຕ່ພີ້ເນາະ ຍາວລົງມາຈົນມາຮອດນີ້ ລົງມາໂຕສີຟ້າ ມີຢ່ອນໂຕ. ໄຮໄລຂອງໂຕນີ້ກໍຄືຢ່ອນໂຕ ດຽວໄປເບິ່ງ. ອັນນີ້ຢາກຢ່ອນໂຕແຮງ ເບິ່ງວ່າຊິລອດບໍ່ລອດ. ກັບມາພໍດີມື້ໜຶ່ງ. ໂອເຄ ກຳລັງຊິອອກໄປສະລິງເບິດມື້ແລ້ວ ບາດນີ້ ທັງຊຸດພະນັກງານ ທັງຊຸດໄກເຕັມໂຕ. ດຽວຈຳໄປເບິ່ງ ຊິເກັບໄຮໄລໃຫ້ເບິ່ງວ່າເປັນແນວໃດ. Let's go. ໂຕນີ້ຟູເດເດີ ຟູເດຄືກັນ. ນີ້ ເຮົາຂຶ້ນມາຮອດແລ້ວ. ຫຼັງຈາກນັ້ນເຮົາຊິໄປເສັ້ນດຽວກັນກັບຮາຟເດເລີຍ ທາງລຸ່ມ. ເຮົາຊິປີນລົງໄປ ເກັບເປັນພາບເປັນພາບໄປໃຫ້ເບິ່ງຊະ. ເພາະວ່ານີ້ໜ້າຈະຍາວ ມີເວລາອີກເຍອະ ຈົນຮອດຕອນແລງພຸ້ນແຫຼະ. ໂອເຄ see you, see you. ຕອນນີ້ເຮົາມາຮອດບ່ອນທາງແບ່ງລະ. ໂຕນີ້ ທາງນີ້ມັນຈະຂຶ້ນໄປເຄິ່ງມື້ ສ່ວນທາງນີ້ເຮົາຈະໄປເບິດມື້. ໂອເຄ ຮອດຈຸດແບ່ງລະ ດຽວເຮົາຊິໄປເບິ່ງວ່າ ທາງທີ່ວ່າເຮົາໄປເຈີຫຍັງເບິດມື້. ໄປຢ່ອນໂຕທາງລຸ່ມ. ແຂກກຳລັງໄປ. ໂອເຄ ເຈີກັນຢູ່ບ່ອນພຸ້ນເລີຍ. ອັນນີ້ເນາະ ເຮົາຂີ່ສະລິງມາຈາກບ່ອນນັ້ນລະ. ອັນນີ້ແມ່ນບ່ອນທາງທີ່ວ່າເຮົາມາຟູເດແລ້ວ. ຕອນນີ້ສິ່ງທີ່ວ່າເຮົາລໍຄອຍ ແລະ ລອຍຄໍກະຢູ່ນີ້ແລ້ວ. ຖ້າຖາມວ່ານີ້ແມ່ນຫຍັງ? ອັນນີ້ກໍຄືເຊືອກທີ່ເຮົາຈະລອຍໂຕລົງໄປນັ້ນເອງ. 30 ແມັດຕຶງໆ. ນີ້ 30 ແມັດ. ຖ້າເບິ່ງວ່າສະພາບຕອນລອຍໂຕລົງໄປຊິເປັນຈັ່ງໃດ. ມີຖານຢູ່ທາງລຸ່ມນະ ຖ້າວ່າສັງເກດເຫັນ ຊິເຫັນຖານທາງລຸ່ມ. ເຮົາຊິລອຍໂຕລົງໄປຈັ່ງຊີ້ ລຸ່ມເລີຍ. ມັນອຽງ ມັນອຽງ. ໂອເຄ ໂອເຄ ໂອເຄ. ໂອເຄ ຍ່າງມາແລ້ວ ຢ່ອນໂຕ ແລ້ວກໍຂີ່ສະລິງຍ່າງມາ. ຕອນນີ້ຍ່າງປ່າ ກຳລັງຊິໄປຖ້ຳແລ້ວ. ເຮົາຈະໄປກິນເຂົ້າຢູ່ໃນຖ້ຳ. ດຽວຖ້າເບິ່ງ ຕອນນີ້ປົດຊຸດປົດຫຍັງແລ້ວ ເຮົາກໍກຽມຊິຍ່າງໄປລະ ໄປຖ້ຳ. ຄືຕອນນີ້ເຮົາມາຮອດຖ້ຳແລ້ວ ເຮົາຊິໄປຫຼິ້ນໃນຖ້ຳກ່ອນ ກ່ອນຊິໄປກິນເຂົ້າສວຍ. ບັນຫາຄືໄຟມັນເປີດຈັ່ງໃດ? ມັນເປີດໄງນີ້? ອໍ ມັນມີປຸ່ມ. ໂອເຄ ນີ້ເປັນບັນຍາກາດໃນຖ້ຳ. ເຂົ້າໄປເບິ່ງຂ້າງໃນ. ຕອນນີ້ກໍເຖິງຊ່ວງກິນເຂົ້າຂອງພວກເຮົາ ກາງປ່າ ປິກນິກ ປິກນິກ ປິກນິກກັບແຂກ. ກິນດ້ວຍກັນວະຮະ. ໂອເຄ ຕອນນີ້ເຮົາກັບມາສູ່ທາງຫຼັກເຮົາແລ້ວ ກຳລັງຊິໄປທາງດຽວກັນກັບຮາຟເດ ທາງນູ້ນ. ດແລ້ວ. ແລະແລ້ວພວກເຮົາກໍພິຊິດສະລິງເບິດມື້ຈົນໄດ້. ມື້ນີ້ກໍຄືແບບວັນທີ 1 ເດືອນ 5 ຄິດວ່າຊິບໍ່ໄດ້ມາລະ ສະລິງຮອບສຸດທ້າຍ ແບບສະລິງແບບເສັ້ນຍາວແບບເບິດມື້ຊີ້ນະ ແຕ່ວ່າກໍໄດ້ມາເສີຍ ເກືອບໄດ້ໃຊ້ງົບຕົວເອງມາ. ດີທີ່ຍັງມີນັກທ່ອງທ່ຽວຢູ່ເນາະ ຕອນນີ້ນັກທ່ອງທ່ຽວເພິ່ນຍ່າງໄປກ່ອນລະ. ສຸດຍອດ ມ່ວນຄັກ ມ່ວນຄັກ ແຕ່ກໍເມື່ອຍຄືກັນ. ອີກຈັກໜ້ອຍເຮົາກໍຊິກັບບ້ານລະ ວັນທີ 7 ເຮົາກັບ. ຖືວ່າເປັນການປິດທຣິບທີ່ແບບສຸດຍອດ. ບໍ່ຮູ້ຄືກັນວ່າຊິມີທຣິບອື່ນມາເຊີໄພອີກບໍ່ ດຽວຖ້າເບິ່ງນຳກັນ. See you.